ສະບາຍດີ ສະບາຍດີໝົດທຸກຄົນເນາະ. ມື້ນີ້ກໍພວກຂ້າຈະມາຣີວິວເຄື່ອງໜ້ອຍໜຶ່ງເນາະ. ດົນແລ້ວບໍ່ໄດ້ມາຣີວິວເນາະ, ພໍດີຊ່ວງນີ້ກໍສັ່ງເຄື່ອງບໍ່ໄດ້ເນາະ, ບໍ່ໄດ້ເດ້. ເຮົາກໍສັ່ງໄດ້ສາມຊຸດເນາະ, ສາມຊຸດຈະມີຕະຕິກໍຖັງອາລູ ກ້ອງມາໂຄ ແລ້ວກໍຕະຕິກໍຖັງຄາບອນ ກ້ອງ BSA ເນາະ, ແລ້ວກໍທັອບ A ຖັງຄາບອນ ກ້ອງ BSA ເນາະ. ກ່ອນອື່ນເຮົາຈະມາເບິ່ງເຄື່ອງແຖມກ່ອນເນາະ. ເຄື່ອງແຖມພວກຂ້າຈະມີແບບນີ້ເນາະ, ຈະມີຊຸບກາງເນາະ, ຊຸບກາງ ແລ້ວກໍໝໍ້ເນາະ, ກະແຈ ກະແຈຊ້ອມສູບເນາະ ໂຕນີ້ເນາະ, ແລ້ວກໍກະແຈຊຸດໜຶ່ງໃຫ້ເນາະ. ນັບແຕ່ມື້ນີ້ຂຶ້ນໄປເນາະ, ມື້ນີ້ວັນທີ 10 ເນາະ, ວັນທີ 10 ເດືອນ 8 ນີ້ເນາະ ຂຶ້ນໄປ ພວກຂ້າຈະແຖມກະແຈເປັນຊຸດໜຶ່ງໃຫ້ແລ້ວເນາະ. ແລ້ວກໍຊຸກຊ້ອມກ້ອງສູບເນາະ, ລູກກັບໜຶ່ງ ກະແຈນ້ອຍໂຕໜຶ່ງ ແລ້ວກໍຊຸກຊ້ອມປືນລົມເນາະ ແລ້ວຖັງສະກົວເນາະ. ສູບຈະເປັນແບບນີ້ເນາະ. ອັນນີ້ພວກຂ້າຈະແຖມຄົບຊຸດແບບນີ້ເລີຍເນາະ. ແຕ່ກ່ອນຫັ້ນອາດຈະບໍ່ມີເນາະ ກະແຈຊ້ອມເນາະ, ກະແຈຈະບໍ່ມີແຖມໃຫ້ເນາະ. ດຽວນີ້ພວກຂ້າສັ່ງມາໄດ້ແລ້ວເນາະ, ຊິແຖມໃຫ້ເລີຍເນາະ. ໃຜທີ່ຢາກໄດ້ປືນລົມ PCP ເດືອນ 8 ນີ້ຂຶ້ນເມືອເນາະ ຈະມີກະແຈແຖມໃຫ້ເນາະ, ເຄື່ອງແຖມປະມານນີ້. ມາຈະເບິ່ງນຳກັນເນາະ. ໂຕນີ້ຈະເປັນຕະຕິຄໍເນາະ, ຕະຕິຄໍຖັງອາລູ ກ້ອງມາໂຄເນາະ, ຊຸດຍິງຈະເປັນແບບນີ້ເນາະ. ໂຕນີ້ເປັນມືໜຶ່ງແລ້ວເນາະ, ຫາກປະກອບໄດ້ໃໝ່ໆເນາະ, ບໍ່ໄດ້ຜ່ານການໃຊ້ງານເນາະ. ໂຕນີ້ໃຜທີ່ວ່າສົນໃຈຢາກໄດ້ກໍທັກຫາສ່ວນຕົວແລ້ວເນາະ. ງາມແຮງເນາະ ງາມແຮງ. ຊຸດຍິງຈະເປັນຊຸດຕອງເນາະ, ຊຸດຕອງເລີຍ. ມັນຈະຕ່າງກັບໂຕອັນ K2MC ເນາະ, K2MC ຊຸດຍິງຈະເປັນຊຸດຕັດຕໍ່ເນາະ. ສັງເກດເບິ່ງ ວາວມັນຈະຕັດຕໍ່ບ່ອນນີ້ເນາະ. ໂຕນີ້ ຖ້າວ່າຊື້ MC K2 ແນະນຳໃຫ້ຊື້ປອກອັນຮັກຖັງມາໃສ່ເນາະ, ຄັນບໍ່ຊື້ມັນຈະຄ້ອນເນາະ, ບ່ອນນີ້ຈະຄ້ອນ. ແຕ່ວ່າຕະຕິຄໍບໍ່ໃສ່ກໍໄດ້ເນາະ, ຕະຕິຄໍມັນຈະແໜ້ນດີເນາະ ແໜ້ນດີ. ເບິ່ງຊຸດຍິງຈະຫຼູຫຼາງາມແຮງເນາະ. ລາວຈະເປັນລາວ GST ນະ, ລາວ GST 8 ແກ້ວ 50 ເຊັນ ແລະ ລາວ TK ຮົງກົງ 10 ແກ້ວ ແລະ 12 ແກ້ວເນາະ. ຖັງຈະເປັນຖັງອາລູເນາະ, ຖັງອາລູ. ຍີ່ຫໍ້ເກັບສຽງຈະເປັນຍີ່ຫໍ້ເຈມເທັກເນາະ. ທ້າຍພັບໄດ້ເນາະ, ທ້າຍພັບໄດ້. ກ້ອງໂຕນີ້ຈະເປັນກ້ອງມາໂຄເນາະ, ກ້ອງມາໂຄ ຂະໜາດກ້ອງ 3-9 ຄູນ 40 ເນາະ. ໂຕນີ້ຈະເປັນກ້ອງໄມ້ບວກເນາະ, ຟັງດີໆເນາະ, ກ້ອງໄມ້ບວກ. ມັນຈະມີໄຟເນາະ, ຍິງເວລາກາງຄືນເນາະ, ເຮົາສາມາດເປີດແສງໄດ້ເນາະ. ຕໍ່ມາເນາະ ຈະເປັນໂຕນີ້, ໂຕນີ້ຈະເປັນໂຕຄືກັນເນາະ, ແຕ່ວ່າຕ່າງກັບຖັງກັບກ້ອງເນາະ. ຖັງໂຕນີ້ຈະເປັນຖັງຄາບອນ 0.5 ລິດເນາະ. ກ້ອງຈະເປັນກ້ອງ BSA ຂະໜາດກ້ອງຄື 4-14 ຄູນ 44 ເນາະ, ຢູ່ນີ້ເນາະ. ກ້ອງໂຕນີ້ຈະເປັນກ້ອງໄມ້ຈ້ຳເນາະ, ກ້ອງໄມ້ຈ້ຳ ຢູ່ໃນຫັ້ນເນາະ, ຈະເປັນໄມ້ຈ້ຳ ເຫັນແຈ້ງດີເນາະ. ໂຕນີ້ກ້ອງນີ້ຂະໜາດໃຫຍ່ເນາະ, ລາວຈະເປັນລາວ 50 ເຊັນ 12 ແກ້ວເນາະ. ໂຕນີ້ຮັບປະກັນໃຫ້ 5-6 ເດືອນ, ຍິງບໍ່ຖືກເຮົາປ່ຽນລາວໃໝ່ໃຫ້ເນາະ. ຕໍ່ໄປ ມັນຈະມາເບິ່ງໂຕທັອບເນາະ, ໂຕນີ້ທັອບລ່າສຸດເລີຍເນາະ, ທັອບຍັງແຕ່ຊຸດໜຶ່ງເນາະ ໂຕນີ້. ຊຸດນີ້ ໃຜທີ່ສົນໃຈຢາກໄດ້ລຸ້ນທັອບກໍທັກຫາເນາະ, ເຄື່ອງມີພ້ອມສົ່ງໃຫ້ເນາະ. ງາມແຮງໂຕນີ້ 2026 ເນາະ, ອໍນິວເລີຍເນາະໂຕນີ້. ຖັງຄາບອນ 0.5 ເນາະໂຕນີ້. ເຫຼັກຈະເປັນເຫຼັກ 8 ແຫວນເນາະໂຕນີ້. ກ້ອງ BSA ຂະໜາດກ້ອງຄື 4-14 ຄູນ 44 ເນາະ. ທ້າຍນ້ອຍເນາະ, ທ້າຍນ້ອຍ ພັບໄດ້, ກິກມືນ້ອຍເນາະ, ກິກມືນ້ອຍທັງໝົດເນາະ, ເບົາແຮງໂຕນີ້ນະເນາະ. ຮັບປະກັນກຸ່ມໃຫ້ເນາະໂຕນີ້. ໃຜທີ່ສົນໃຈຢາກໄດ້ແບບໃດກໍທັກຫາເນາະ, ເຄື່ອງມີພ້ອມສົ່ງໃຫ້ເນາະ. ໝໍ້ຈະເປັນແບບນີ້ເນາະ, ໝໍ້ຈະເປັນໃສ່ໄດ້ 11 ນັດ ຫຼືວ່າ 10 ນັດເນາະ. ມັນຈະມີຕົວລັອກໝໍ້ເນາະ, ສະເພາະທັອບ A ເນາະ. ແລ້ວກໍຕະຕິຄໍຈະເປັນແບບນີ້ເນາະ, ໃສ່ໄດ້ 11 ນັດຄືກັນເນາະ. ງາມແຮງເນາະ, ໃຜທີ່ສົນໃຈລຸ້ນໃດກໍຖາມໄດ້ເນາະ. ເຄື່ອງມີພ້ອມສົ່ງໃຫ້ ເກັບປາຍທາງໃຫ້ເນາະ. ໃຜທີ່ຢາກໄດ້ລູກຕອກເບີ 2 ຫຼືວ່າລູກສະຫຼັກ ລູກແມ່ນຫຍັງຕ່າງໆເນາະ ສາມາດຖາມໄດ້ເນາະ. ແລ້ວກໍກະແຈຊຸດລະແສນເນາະ. ລູກກັບລະ 165,000 ເນາະ. ເຄື່ອງຍ່ອຍຈະບໍ່ມີເກັບປາຍທາງໃຫ້ເດີເນາະ, ເກັບປາຍທາງສະເພາະແຕ່ຊຸດປືນລົມເທົ່ານັ້ນເນາະ. ເຄື່ອງຍ່ອຍຈະບໍ່ມີເກັບປາຍທາງເດັດຂາດເນາະ, ໂຕ ບໍ່ວ່າກ່ອງສູບ ຖັງ ກ່ອງ ຫຼືວ່າອາໄຫຼ່ຕ່າງໆ ຈະບໍ່ມີເກັບປາຍທາງໃຫ້ເນາະ, ມີແຕ່ເກັບປາຍທາງແຕ່ ໂດຍສະເພາະແຕ່ປືນລົມເທົ່ານັ້ນເນາະ. ຂໍຂອບໃຈ.